າຍການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ບ້ານເມືອງລາວນັບວັນສົດໃສ ດວງດອກໄມ້ໄຂກີບພັນທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ປວງປະຊານັບວັນເຂັ້ມແຂງຮັ່ງມີ. ສະບາຍດີມິດລາຍການທີ່ຮັກແພງທຸກໆທ່ານ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ. ສຳລັບໃນມື້ນີ້ແມ່ນຮັບໜ້າທີ່ດຳເນີນລາຍການໂດຍ ວິນຸດ ວົງໄຊຍາ ເປັນຜູ້ດຳເນີນລາຍການ. ທ່ານຜູ້ຟັງ, ສຳລັບມື້ນີ້ຜູ້ດຳເນີນລາຍການກໍຈະໄດ້ຄັດຈ້ອນເອົາຄວາມຮູ້ພື້ນຖານກ່ຽວກັບກົດໝາຍວ່າດ້ວຍການຕ້ານການຄ້າມະນຸດມານຳສະເໜີຕໍ່ທ່ານຜູ້ຟັງ. ເຊິ່ງສຳລັບເນື້ອໃນນັ້ນກໍຈະໄດ້ຄັດຈ້ອນເອົາບາງເນື້ອໃນບາງມາດຕາທີ່ຢູ່ໃນກົດໝາຍສະບັບນີ້ ຄັດຈ້ອນມານຳສະເໜີຕໍ່ທ່ານ. ແຕ່ກ່ອນທີ່ເຮົາຈະເຂົ້າໄປຮັບຟັງເນື້ອໃນດັ່ງກ່າວ, ກໍຂໍເຊີນທ່ານຜູ້ຟັງໄປຟັງເພງມ່ວນໆຈາກທາງລາຍການກັນກ່ອນ ເພື່ອເປັນການຜ່ອນຄາຍ. ຫຼັງຈາກນັ້ນເຮົາຈຶ່ງກັບເຂົ້າມາພົບກັນໃນໄລຍະທີໜຶ່ງຂອງລາຍການ. ກ່ອນນີ້ໄດ້ມາຮ່ຳຮຽນສຶກສາຕັ້ງໜ້າໃສ່ໃຈ ຫຼາຍປີທີ່ເຮົາຈາກໄປ ບໍ່ລືມໄຫຼວຽງໄຊນີ້ນາ ບຸນຄຸນອາຈານ ຜົນງານທີ່ສ້າງເຮົາມາ ບໍ່ລືມພໍ່ແມ່ປະຊາ ມີເມດຕາຊ່ວຍສູ້ດູແລ ຍັງຄິດຮອດຫຼາຍ ຕອນເຮົາໄປຮ່ວມອອກແຮງງານ ກັບໝູ່ເພື່ອນຮຽນດ້ວຍກັນ ຂຶ້ນພູສັນ ພູແຕ້ມ ພູແຄ ເອົາຫຼວງເອົາຟືນ ເຮົາບຸກບືນບໍ່ໄດ້ທໍ້ແທ້ ວຽກງານອັນເລີກໍແຕ່ ຈິງເຈີແທ້ຊ່ວຍເຫຼືອເຊິ່ງກັນ ບໍ່ລືມວຽງໄຊຍັງໃຝ່ຝັນຫາ ເຖິງຈະຢູ່ໄກຕາ ຍັງງຳຫາອ້ອແອ້ມເຮົານັ້ນ ເຄີຍຊ່ວຍດຳນາ ຫາປູຫາປາກັບອ້າຍຄາວນັ້ນ ເກັບຜັກຫັກໜໍ່ນຳກັນ ເຄີຍສ້າງສັນສຳພັນຫຍອກໃຍ ບໍ່ລືມດອກນາ ເຮົາຈະມາບ່ອນເຄີຍໄດ້ຢູ່ ຈະມາຢ້ຽມຢາມຍອດສູ ບ້ານລ່ອງພູ ບ້ານບັກນາໄກ ທ່ຽວຊົມຄວາມງາມ ໃນສະຖານແຫ່ງເມືອງວຽງໄຊ ຍັງຕິດຕຶງຊຶມເລິກສວງໃນ ບໍ່ມີວັນວາຍ ຈາກໃຈຂອງເຮົາ. ບໍ່ລືມວຽງໄຊຍັງໃຝ່ຝັນຫາ ເຖິງຈະຢູ່ໄກຕາ ຍັງງຳຫາອ້ອແອ້ມເຮົານັ້ນ ເຄີຍຊ່ວຍດຳນາ ຫາປູຫາປາກັບອ້າຍຄາວນັ້ນ ເກັບຜັກຫັກໜໍ່ນຳກັນ ເຄີຍສ້າງສັນສຳພັນຫຍອກໃຍ ບໍ່ລືມດອກນາ ເຮົາຈະມາບ່ອນເຄີຍໄດ້ຢູ່ ຈະມາຢ້ຽມຢາມຍອດສູ ບ້ານລ່ອງພູ ບ້ານບັກນາໄກ ທ່ຽວຊົມຄວາມງາມ ໃນສະຖານແຫ່ງເມືອງວຽງໄຊ ຍັງຕິດຕຶງຊຶມເລິກສວງໃນ ບໍ່ມີວັນວາຍ ຈາກໃຈຂອງເຮົາ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ, ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ, ລາວສະກາຍເວມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ສຽງເພງມ່ວນໆກໍໄດ້ສິ້ນສຸດລົງ, ຂໍນຳບັນດາທ່ານເຂົ້າສູ່ໄລຍະທີໜຶ່ງຂອງລາຍການ, ເຊິ່ງໃນໄລຍະນີ້ເຮົາຈະມາຮັບຮູ້ກ່ຽວກັບຄວາມໝາຍຄວາມສຳຄັນຂອງກົດໝາຍວ່າດ້ວຍການຕ້ານການຄ້າມະນຸດ, ເຊິ່ງຈະມີຄວາມໝາຍຄວາມສຳຄັນແນວໃດນັ້ນ ເຮົາມາຮັບຟັງນຳກັນເລີຍ. ການຄ້າມະນຸດນັ້ນແມ່ນການຊອກຫາ, ການລັກພາຕົວ, ເຊິ່ງຈະມີລັກສະນະການເຄື່ອນຍ້າຍ, ການຂົນສົ່ງ ແລະ ການນຳສົ່ງ. ການຮັບເອົາຄົນຢູ່ພາຍໃນ ຫຼື ຕ່າງປະເທດນັ້ນເຂົ້າມາໃຫ້ບ່ອນພັກເຊົາ ຫຼື ລີ້ຊ່ອນປ່ອນຕົວດ້ວຍຮູບການ, ບໍ່ວ່າຈະເປັນວິທີການຂົນຂວາຍ, ການແນະນຳ, ການຕົວະຍົວະຫຼອກລວງ, ການຊື້ຈ້າງຈອບອອຍ, ຍຸຍົງສົ່ງເສີມ, ການສວຍໃຊ້ອຳນາດ, ບັງຄັບນາບຂູ່. ນອກຈາກນັ້ນກໍຍັງມີກໍລະນີທີ່ມີການຜູກມັດດ້ວຍໜີ້ສິນ ຫຼື ການເອົາເດັກມາເປັນລູກລ້ຽງ ຫຼື ການເອົາເດັກມາເປັນລູກລ້ຽງນັ້ນເພື່ອແອບແຝງ, ໝັ້ນໝາຍແອບແຝງ, ການແຕ່ງດອງທີ່ມີການແອບແຝງ, ການໃຫ້ຖືພາ, ການເປັນຂໍທານ ຫຼື ການຖ່າຍຮູບພາບ, ການສະແດງ, ການເຜີຍແຜ່ສິ່ງລາມົກ ຫຼື ດ້ວຍຮູບການອື່ນໆທີ່ເພິ່ນກຳນົດໄວ້ ເພື່ອເປັນການຂູດຮີດແຮງງານ, ຂູດຮີດທາງເພດ, ເປັນການຄ້າໂສເພນີ, ການນຳມາເປັນຂ້າທາດ ແລະ ບັງຄັບໃຫ້ຂາຍອະໄວຍະວະເພດຕ່າງໆຂອງຮ່າງກາຍເພື່ອນຳໄປຂາຍ ແລະ ສິ່ງອື່ນໆທີ່ຂັດກັບກົດໝາຍ ແລະ ວັດທະນະທຳອັນດີງາມຂອງຊາດ. ຢູ່ໃນກົດໝາຍວ່າດ້ວຍການຕ້ານການຄ້າມະນຸດນັ້ນ ແມ່ນມີຄວາມສຳຄັນຫຼາຍ ເພື່ອເປັນການປົກປ້ອງສິດ ແລະ ຜົນປະໂຫຍດ, ຊີວິດ, ສຸຂະພາບ, ກຽດສັກສີ, ເສລີພາບຂອງພົນລະເມືອງ, ຮີດຄອງປະເພນີອັນດີງາມຂອງຊາດ ແລະ ຊ່ວຍເຫຼືອຜູ້ຖືກເຄາະຮ້າຍດ້ວຍການປະສານສົມທົບລະຫວ່າງການຈັດຕັ້ງ, ພາກສ່ວນທີ່ກ່ຽວຂ້ອງ ທັງພາຍໃນ ແລະ ຕ່າງປະເທດ, ພາກພື້ນ ແລະ ສາກົນ ເພື່ອນຳເອົາຜູ້ກະທຳຜິດນັ້ນມາດຳເນີນຄະດີ, ຮັບໂທດຕາມກົດໝາຍ, ເຮັດໃຫ້ບ້ານເມືອງ ແລະ ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ພົນລະເມືອງລາວມີໂອກາດໃນການສ້າງສາພັດທະນາປະເທດຊາດ. ສຳລັບຜົນກະທົບຂອງການຄ້າມະນຸດນັ້ນ, ບັນຫາການຄ້າມະນຸດເປັນບັນຫາໜຶ່ງທີ່ສົ່ງຜົນສະທ້ອນອັນໃຫຍ່ຫຼວງໃຫ້ແກ່ພົນລະເມືອງລາວ, ເປັນຕົ້ນແມ່ນຜົນກະທົບທາງຮ່າງກາຍ, ຈິດໃຈ, ທາງເພດ, ຕໍ່ຊັບສິນ ຫຼື ເສດຖະກິດ, ຕໍ່ສັງຄົມ. ຕໍ່ຮ່າງກາຍແມ່ນມີຜົນກະທົບ ເຊັ່ນ ການຖືກທຸບຕີ, ການທໍລະມານໃຫ້ໄດ້ຮັບບາດເຈັບ, ບວມຊ້ຳພາຍໃນ ຫຼື ພາຍນອກຮ່າງກາຍ ແລະ ມັນສະໝອງ, ເສຍອົງຄະ, ພິການ, ຕິດເຊື້ອພະຍາດ, ເປັນບ້າ ຫຼື ເສຍຊີວິດ. ເຊິ່ງການກະທຳດັ່ງກ່າວແມ່ນລ້ວນເກີດຈາກການກະທຳທີ່ເປັນການຄ້າມະນຸດ. ນອກຈາກນັ້ນ, ຜົນກະທົບທາງດ້ານຈິດໃຈ ແມ່ນການປ່ຽນແປງທາງດ້ານອາລົມ ເຊັ່ນ ການກັງວົນ, ການຫງຸດຫງິດ, ການໃຈຮ້າຍ, ການແຂງກະດ້າງ, ການໂມໂຫ, ຊຶມເສົ້າ, ມີການລະແວງສົງໄສ ແລະ ຢ້ານກົວ ເມື່ອເຫັນພາບຫຼອກຫຼອນ ແລະ ຄວບຄຸມຕົນເອງບໍ່ໄດ້, ເກີດມີບັນຫາກ່ຽວກັບພາຍໃນທາງດ້ານການປັບຕົວ, ບຸກຄະລິກກະພາບແບບຍິນຍອມ ຫຼື ອາໄສແຕ່ຜູ້ອື່ນ, ມີປົມດ້ອຍຕິດຕົວ, ຄິດວ່າຕົນເອງບໍ່ຄືໝູ່, ມີຄວາມຮູ້ສຶກຜິດ, ຄິດວ່າຕົນເອງນັ້ນບໍ່ດີ ແລະ ບໍ່ມີຄຸນຄ່າ, ບໍ່ເປັນມິດກັບໃຜ. ນອກຈາກນັ້ນຍັງມີພຶດຕິກຳທີ່ມີການມັກຢູ່ຄົນດຽວ, ແຍກຕົວອອກຈາກໝູ່ຄະນະ, ຖືກປ່ອຍປະ, ຖືກຈຳແນກຈາກສັງຄົມ, ເກີດຄວາມອັບອາຍ, ເສຍໃຈ, ເສຍກຽດສັກສີ ແລະ ມີອາລົມຈິດທາງເພດ, ສູນເສຍຄວາມຊົງຈຳ, ບໍ່ນັບຖືຕົນເອງ, ການກະທຳທີ່ເກີດມັກທຳຮ້າຍຕົນເອງ ອາດຈະນຳໄປສູ່ການຂ້າຕົວຕາຍໃນທີ່ສຸດ, ຊຶ່ງເກີດຈາກການກະທຳຂອງການຄ້າມະນຸດເຊັ່ນດຽວກັນ. ສຳລັບຜົນກະທົບທາງເພດ ແມ່ນອະໄວຍະວະສືບພັນຖືກທຳລາຍ, ມີຄວາມສ່ຽງສູງຕໍ່ກັບການຕິດເຊື້ອພະຍາດທີ່ຕິດຕໍ່ທາງເພດສຳພັນ ເປັນຕົ້ນ ພະຍາດ HIV, ພະຍາດໄວຣັສຕັບ, ສາມາດຖືພາໂດຍບໍ່ໄດ້ຕັ້ງໃຈ ແລະ ບໍ່ປອດໄພ. ນອກຈາກນັ້ນຍັງມີພຶດຕິກຳທາງເພດທີ່ບໍ່ເໝາະສົມ, ການຈະເລີນເຕີບໂຕທາງດ້ານຮ່າງກາຍ ແລະ ເພດຈະຜິດປົກກະຕິ, ເຊິ່ງເກີດຈາກການກະທຳຂອງການຄ້າມະນຸດເຊັ່ນດຽວກັນ. ສຳລັບຜົນກະທົບຕໍ່ຊັບສິນ ແລະ ເສດຖະກິດ ແມ່ນການສ້າງຄວາມເສຍຫາຍຕໍ່ຊັບສິນຂອງຜູ້ຖືກເຄາະຮ້າຍ, ເຮັດໃຫ້ເສຍອະນາຄົດ, ເສຍໂອກາດໃນການສ້າງສາຫາລາຍໄດ້ ຫຼື ຜົນປະໂຫຍດອື່ນໆ ເປັນຕົ້ນ ການບໍ່ໄດ້ຮັບຄ່າແຮງງານ ຫຼື ໄດ້ຮັບຄ່າແຮງງານບໍ່ສົມກັບການອອກແຮງງານ, ບໍ່ໄດ້ຮັບສະຫວັດດີການສັງຄົມ, ເຮັດໃຫ້ມີໜີ້ສິນ, ມີອາຊີບທີ່ບໍ່ໝັ້ນຄົງ, ສູນເສຍຊັບສິນສ່ວນຕົວ ແລະ ຄອບຄົວ, ເຮັດໃຫ້ມີການຂາດກຳລັງໃຈ, ຂາດກຳລັງແຮງງານ, ຂາດການພັດທະນາເສດຖະກິດສັງຄົມຂອງຊາດ, ເຊິ່ງເກີດຈາກການກະທຳຂອງການຄ້າມະນຸດເຊັ່ນດຽວກັນ. ຜົນກະທົບອັນສຸດທ້າຍແມ່ນຜົນກະທົບຕໍ່ກັບສັງຄົມ, ກໍ່ໃຫ້ເກີດປາກົດການຫຍໍ້ທໍ້ ແລະ ອາຊະຍາກຳທີ່ທຳລາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຊິ່ງເກີດຂຶ້ນໃນສັງຄົມເປັນຈຳນວນຫຼວງຫຼາຍ ແລະ ທັງໝົດທັງມວນນັ້ນກໍເກີດມາຈາກຜົນຂອງການກະທຳຂອງການຄ້າມະນຸດ. ສະນັ້ນ, ພັກ ແລະ ລັດຈຶ່ງມີນະໂຍບາຍຕໍ່ກັບວຽກງານຕ້ານການຄ້າມະນຸດ ແລະ ຖືເອົາວຽກງານຕ້ານການຄ້າມະນຸດນັ້ນເປັນວຽກງານໜຶ່ງທີ່ມີຄວາມສຳຄັນທີ່ສຸດ. ດ້ວຍການໂຄສະນາ, ການສຶກສາອົບຮົມທົ່ວປວງຊົນໃຫ້ຮັບຮູ້, ບໍ່ວ່າຈະເປັນຫຼາຍວິທີ, ຫຼາຍຮູບແບບ, ຮູບການ ທີ່ເປັນການປຸກຈິດສຳນຶກ, ເຮັດໃຫ້ເຫັນເຖິງຜົນຮ້າຍຂອງການຄ້າມະນຸດ ແລະ ມີມາດຕະການອັນເດັດຂາດຕໍ່ຜູ້ທີ່ຄ້າມະນຸດ. ນອກຈາກນັ້ນ, ລັດກໍຍັງໄດ້ສະໜອງງົບປະມານ, ບຸກຄະລາກອນ, ພາຫະນະ, ວັດຖຸອຸປະກອນ ເຂົ້າໃນວຽກງານການຕ້ານການຄ້າມະນຸດ, ຊຸກຍູ້ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ, ລວມທັງຄອບຄົວ ແລະ ສັງຄົມ ໃຫ້ຄວາມຮ່ວມມືເຂົ້າໃນການເຄື່ອນໄຫວຕໍ່ກັບວຽກງານຕ້ານການຄ້າມະນຸດດັ່ງກ່າວ, ດ້ວຍການປະກອບສ່ວນທາງດ້ານເຫື່ອແຮງ, ດ້ານສະຕິປັນຍາ, ທຶນຮອນ, ວັດຖຸອຸປະກອນ ແລະ ດ້ານອື່ນໆຕາມຄວາມອາດສາມາດ. ການປ້ອງກັນການຕ້ານການຄ້າມະນຸດນັ້ນ ຈະຕ້ອງໄດ້ສົມທົບໃສ່ການໂຄສະນາເຜີຍແຜ່, ສຶກສາອົບຮົມ ເປັນສິ່ງສຳຄັນ ແລະ ເຫັນໄດ້ເຖິງຜົນຮ້າຍຂອງການຄ້າມະນຸດ, ພ້ອມທັງມີມາດຕະການເດັດຂາດຕໍ່ຜູ້ຄ້າມະນຸດ ເພື່ອບໍ່ໃຫ້ເກີດປາກົດການຫຍໍ້ທໍ້ ແລະ ປາກົດການການຄ້າມະນຸດເກີດຂຶ້ນ ດ້ວຍເຈັດວິທີການຄື ໜຶ່ງ, ການປູກຈິດສຳນຶກກ່ຽວກັບການຄ້າມະນຸດ. ສອງ, ການສ້າງຄວາມເຂັ້ມແຂງໃຫ້ກັບອົງການຈັດຕັ້ງທີ່ກ່ຽວຂ້ອງ. ສາມ, ການເກັບກຳ ແລະ ການຄົ້ນຄວ້າຂໍ້ມູນການປ້ອງກັນການຄ້າມະນຸດໂດຍບຸກຄົນ, ການປ້ອງກັນການຄ້າມະນຸດໂດຍຄອບຄົວ, ການປ້ອງກັນການຄ້າມະນຸດໂດຍການຈັດຕັ້ງ ແລະ ສັງຄົມ, ການປ້ອງກັນການຄ້າມະນຸດໂດຍລັດ, ເຊິ່ງເປັນຂັ້ນຕອນ ແລະ ວິທີການດ້ວຍເຈັດວິທີການນີ້ໃນການປ້ອງກັນປາກົດການການຕ້ານການຄ້າມະນຸດທີ່ເກີດຂຶ້ນໃນສັງຄົມທີ່ເພິ່ນໄດ້ກຳນົດຢູ່ໃນກົດໝາຍ. ສະນັ້ນ, ກ່ອນທີ່ເຮົາຈະເຂົ້າໄປຟັງເນື້ອໃນຕໍ່ໄປນັ້ນ, ຂໍເຊີນທ່ານຜູ້ຟັງໄປຟັງເພງຈາກທາງລາຍການ ເພື່ອເປັນການຜ່ອນຄາຍຢ່ອນອາລົມກັນກ່ອນ. ຫຼັງຈາກນັ້ນເຮົາຈຶ່ງກັບເຂົ້າມາພົບກັບເນື້ອໃນກັນຕໍ່. ຮ້ອງສົ່ງເປັນເພງແວວບັນເລງຈາກດວງໃຈ ຜ່ານແດນພູຜາປ່າໄມ້ ລັກສາວມີຂອງສົ່ງອາ ຝາກເພງຄຳຄວນ ເຊີນຊວນພໍ່ແມ່ອາວອາ ສາວລາວວຽງທົ່ວໜ້າ ໄປຕິລາທ່ຽວຊົມລັກສາວ ນຳພາເບື້ອງບົນ ລົມພັດວົນສົ່ງສຽງເນືອງນອງ ສຽງດັງຈາກຜານາງຮອງ ກະແສຟອງເພື່ອນ້ອຍລອຍຕາມ ນົກນ້ອຍບິນຕອມ ກິ່ນຫອມດອກເຜິ້ງຍາມໜາວ ຟ້າສີຄາມທຳເກີດລັກສາວ ສົດໃສແວວວາວ ຫາກໃຜໄດ້ຊົມ ຍາມພັກວຽກງານ ພ້ອມພາກັນລົງອາບນ້ຳບຸນ ແລ້ວທ່ຽວຊົມຫ້ວຍຕຸນ ຖ້ຳມັງກອນ ແດນອະນຸສອນ ເຄີຍຝາກຝັງໃຈ ສັນຍາໄວ້ບໍ່ຫ່າງຈາກຈອນ ທິວທັດປ່າໄມ້ດົງດອນ ສຽງສະນີວອນ ຜູ້ຮ້ອງສົ່ງມາ ທ່ຽວຊົມສົມໃຈ ພາເຈົ້າໄປທ່ຽວສຸກສົມປອງ ປັນຟອງກະແສໄຟຟ້າ ເຮົາເມີຍສຸກໃຈ ເຮົາມົງຢູ່ຂ້າງສ້າງສາ ເປັນຜູ້ດ້ອຍ ອ້າຍຂໍຄອຍຖ້າ ຍອດພັນຊີວາ ທ່ຽວຊົມລັກສາ. ຍາມພັກວຽກງານ ພ້ອມພາກັນລົງອາບນ້ຳອຸ່ນ ແລ້ວທ່ຽວຊົມຫ້ວຍຕຸນ ຖ້ຳມັງກອນ ແດນອະນຸສອນ ເຄີຍຝາກຝັງໃຈ ສັນຍາໄວ້ບໍ່ຫ່າງຈາກຈອນ ທິວທັດປ່າໄມ້ດົງດອນ ສຽງສະນີວອນ ຜູ້ຮ້ອງສົ່ງມາ ທ່ຽວຊົມສົມໃຈ ພາເຈົ້າໄປທ່ຽວສຸກສົມປອງ ງາມເກີດງາມຂາວໃນໜອງ ຫຼັ່ງເປັນຟອງກະແສໄຟຟ້າ ເຮົາເມີຍສຸກໃຈ ເຮົາມົງຢູ່ຂ້າງສ້າງສາ ຜູ້ດ້ອຍ ອ້າຍຂໍຄອຍຖ້າ ຍອດພັນຊີວາ ທ່ຽວຊົມລັກສາ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ອ້າຍຊິໄປໃສຫັ້ນ ຄືກຳເງິນຫຼາຍແທ້? ໂອ້ຍ ກໍບໍ່ຫຼາຍດອກ ເງິນ 2 ລ້ານກີບ ຊິໄປຊື້ໝາກບູນ ມື້ອື່ນຊິມີການແຂ່ງຂັນຢູ່ຫ້ອງການໃດ໋. ໂທ້ ເງິນຕັ້ງ 2 ລ້ານ ບໍ່ຫຼາຍຫວາຫັ້ນ? ຂ້ອຍວ່າຊິລົມເຈົ້າຢູ່ ຊິເອົາເງິນຈຳນວນນີ້ໄປໃຊ້ເອື້ອຍແພງ. ເຈົ້າກໍຊິຮູ້ຕິ ຂ້ອຍຢືມເງິນລາວມາຊື້ເຄື່ອງໃຫ້ລູກເຂົ້າໂຮງຮຽນ. ມື້ອື່ນກໍຮອດມື້ນັດສົ່ງເງິນລາວແລ້ວເດ້. ບໍ່ກ່ຽວ ເງິນຂ້ອຍຫາມາ ຂ້ອຍມີສິດໃຊ້. ຜູ້ໃດໄປຢືມ ຜູ້ນັ້ນກໍຮັບຜິດຊອບໃຊ້ເອງຕົວະ. ໂທ້ ເວົ້າຄືບໍ່ແມ່ນລູກນຳກັນເນາະ. ອັນໃດກໍກິນຢູ່ເຮືອນນີ້ ບາດຫາເງິນມາພັດຈະໄປຊື້ບູນຫຼິ້ນຜູ້ດຽວ. ບໍ່ມີຄວາມຮັບຜິດຊອບຕໍ່ຄອບຄົວເລີຍ. ຈື່ໄວ້. ພວກເຈົ້າຖຽງກັນຫຍັງ? ດັງຄັບບ້ານຄັບເມືອງ ບໍ່ອາຍເພິ່ນບໍ? ກຳລັງກິນເຂົ້າໄດ້ຍິນສຽງດັງຂຶ້ນດັງຂຶ້ນ. ກັບຜົວຂ້ອຍຫັ້ນລະ ບໍ່ຢາກຮັບຜິດຊອບຫຍັງ. ຢືມເງິນເພິ່ນມາກໍບໍ່ຢາກໃຊ້ຊ່ວຍຂ້ອຍ. ບໍ່ໄດ້ໃດ໋. ໃນກົດໝາຍວ່າດ້ວຍຄອບຄົວລະບຸໄວ້ວ່າ ຜົວເມຍມີສິດສະເໝີພາບກັນທຸກດ້ານ ໃນການຕັດສິນບັນຫາຄອບຄົວຢ່າງເປັນເອກະພາບ. ຜົວເມຍມີພັນທະເບິ່ງແຍງລ້ຽງດູລູກຮ່ວມກັນ, ມີກຳມະສິດຮ່ວມກັນ ຕໍ່ກັບລາຍໄດ້ທີ່ຜົວ ຫຼື ເມຍຫາມາໄດ້, ເຊິ່ງເອີ້ນວ່າສິນສົມສ້າງ. ຜົວ ແລະ ເມຍກໍມີພັນທະໃຊ້ແທນໜີ້ສິນຮ່ວມກັນ ທີ່ຜົວ ຫຼື ເມຍກູ້ຢືມມາ ເພື່ອຮັບໃຊ້ຜົນປະໂຫຍດຂອງຄອບຄົວ. ສຽງເພງມ່ວນໆຈາກທາງລາຍການກໍໄດ້ສິ້ນສຸດລົງ. ຂໍນຳບັນດາທ່ານເຂົ້າສູ່ໄລຍະທີສອງຂອງລາຍການ. ສຳລັບໄລຍະທີສອງນີ້ ເຮົາຈະຮັບຟັງກ່ຽວກັບກົດໝາຍວ່າດ້ວຍການຕ້ານການຄ້າມະນຸດນັ້ນມີຂໍ້ຫ້າມ ແລະ ມາດຕະການຕໍ່ຜູ້ທີ່ລະເມີດກົດໝາຍຄືແນວໃດ. ເຮົາມາຮັບຟັງພ້ອມໆກັນເລີຍ. ກົດໝາຍວ່າດ້ວຍການຕ້ານການຄ້າມະນຸດນັ້ນໄດ້ກຳນົດຂໍ້ຫ້າມສຳລັບເຈົ້າໜ້າທີ່ ແລະ ພະນັກງານທີ່ກ່ຽວຂ້ອງຂອງລັດທີ່ມີພຶດຕິກຳຄື ຫ້າມທວງເອົາຮັບສິນບົນ, ໃຊ້ຕຳແໜ່ງໜ້າທີ່ເພື່ອຮັບໃຊ້ຜົນປະໂຫຍດສ່ວນຕົວ, ຫ້າມເປີດເຜີຍຂໍ້ມູນກ່ຽວກັບຜູ້ຖືກເຄາະຮ້າຍໂດຍບໍ່ໄດ້ຮັບອະນຸຍາດ, ຫ້າມເມີນເສີຍ, ປ່ອຍປະລະເລີຍ, ມີຄວາມລຳອຽງ, ບໍ່ທ່ຽງທຳ ແລະ ຈຳແນກການປະຕິບັດໜ້າທີ່, ຫ້າມຍຸຍົງສົ່ງເສີມສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການຄ້າມະນຸດ, ຫ້າມມີພຶດຕິກຳອື່ນທີ່ເປັນການລະເມີດກົດໝາຍ ແລະ ລະບຽບການ. ນອກຈາກນັ້ນກໍຍັງມີຂໍ້ຫ້າມສຳລັບບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງອື່ນໆ ຫ້າມມີພຶດຕິກຳຄື ຫ້າມຊອກຫາ, ຂົນຂວາຍ, ນຳສົ່ງ, ນາບຂູ່, ຂົ່ມເຫງ, ບັງຄັບ, ການນຳໃຊ້ກຳລັງ, ສວຍໃຊ້ອຳນາດ, ຊື້ຈ້າງຈອບອອຍ, ຕົວະຍົວະຫຼອກລວງ, ຍຸຍົງສົ່ງເສີມ, ແນະນຳ, ຊ່ວຍເຫຼືອ ຫຼື ອຳນວຍຄວາມສະດວກໃຫ້ແກ່ບຸກຄົນທີ່ທຳການຄ້າມະນຸດ, ຫ້າມຮັບ ແລະ ໃຫ້ສິນບົນ, ຫ້າມແກ້ແຄ້ນ, ນາບຂູ່ຜູ້ທີ່ໃຫ້ການປົກປ້ອງ ແລະ ຊ່ວຍເຫຼືອຜູ້ຖືກເຄາະຮ້າຍ, ຫ້າມກີດກັ້ນ, ຂັດຂວາງຜູ້ພົບເຫັນ ຫຼື ພະຍານໃນການໃຫ້ການ ຫຼື ການໃຫ້ຄວາມຮ່ວມມືໃນການຕ້ານການຄ້າມະນຸດ, ຫ້າມໂຄສະນາຊັກຊວນດ້ວຍທຸກຮູບແບບເພື່ອຈຸດປະສົງກ່ຽວກັບການຄ້າມະນຸດ ແລະ ຫ້າມມີພຶດຕິກຳອື່ນທີ່ເປັນການລະເມີດກົດໝາຍ ແລະ ລະບຽບການ. ນອກຈາກນັ້ນກໍຈະຍັງມີຂັ້ນຕອນກ່ຽວກັບການດຳເນີນຄະດີຂອງການຄ້າມະນຸດທີ່ເພິ່ນໄດ້ກຳນົດໄວ້ໃນກົດໝາຍຄື ສຳລັບການແຈ້ງຄວາມກ່ຽວກັບການຄ້າມະນຸດແມ່ນສາມາດດຳເນີນໄດ້ໃນທາງປາກເປົ່າ ຫຼື ເປັນລາຍລັກອັກສອນ. ຜູ້ມີສິດ ແລະ ພັນທະແຈ້ງຄວາມແມ່ນປະກອບມີ ໜຶ່ງ ຜູ້ຖືກເຄາະຮ້າຍຈາກການຄ້າມະນຸດ, ສອງ ສະມາຊິກຄອບຄົວຂອງຜູ້ຖືກເຄາະຮ້າຍຈາກການຄ້າມະນຸດ, ສາມ ຍາດພີ່ນ້ອງໃກ້ຊິດ, ບຸກຄົນໃກ້ຄຽງ, ບຸກຄົນອື່ນ, ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບຮູ້, ໄດ້ເຫັນ ຫຼື ໄດ້ຮັບຂໍ້ມູນແຫຼ່ງຂ່າວກ່ຽວກັບການຄ້າມະນຸດ. ສຳລັບການຮັບແຈ້ງຄວາມກ່ຽວກັບການຄ້າມະນຸດແມ່ນເຈົ້າໜ້າທີ່ຕຳຫຼວດ. ໃນກໍລະນີທີ່ຈຳເປັນຮີບດ່ວນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງອື່ນ ກໍສາມາດຮັບແຈ້ງຄວາມແລ້ວລາຍງານໃຫ້ເຈົ້າໜ້າທີ່ຕຳຫຼວດໃນທັນໃດ ເພື່ອກອບກູ້ຊ່ວຍເຫຼືອຜູ້ຖືກເຄາະຮ້າຍ ແລະ ດຳເນີນຄະດີໃສ່ຜູ້ຖືກຫາຕາມກົດໝາຍ. ສຳລັບການເຮັດບົດບັນທຶກການແຈ້ງຄວາມ, ໃນການຮັບແຈ້ງຄວາມໃນແຕ່ລະເທື່ອນັ້ນ, ເຈົ້າໜ້າທີ່ຕຳຫຼວດຜູ້ຮັບແຈ້ງຄວາມຕ້ອງໄດ້ເຮັດບົດບັນທຶກເຊິ່ງມີເນື້ອໃນຄື ເຊິ່ງຈະໄດ້ລະບຸກ່ຽວກັບວັນເວລາ, ສະຖານທີ່, ຊື່, ນາມສະກຸນ, ຊັ້ນຕຳແໜ່ງຜູ້ຮັບແຈ້ງຄວາມ, ຊື່, ນາມສະກຸນ, ອາຊີບ, ອາຍຸ, ບ່ອນຢູ່ ຫຼື ບ່ອນເຮັດວຽກຂອງຜູ້ຖືກເຄາະຮ້າຍ, ພໍ່ແມ່ຂອງຜູ້ຖືກເຄາະຮ້າຍ ແລະ ຜູ້ຖືກແຈ້ງຄວາມ. ນອກຈາກນັ້ນກໍຍັງຈະມີຊື່, ນາມສະກຸນ, ອາຊີບ, ອາຍຸ, ບ່ອນຢູ່, ບ່ອນເຮັດວຽກຂອງຜູ້ຖືກຫາ, ການບັນທຶກເຫດການທີ່ເກີດຂຶ້ນຕາມການບອກເລົ່າຂອງຜູ້ແຈ້ງຄວາມ ເຊັ່ນ ກຳນົດເປັນເວລາ, ວັນ, ເດືອນ, ປີ, ສະຖານທີ່, ຜູ້ຮູ້ເຫັນນຳ, ຮ່ອງຮອຍຂອງການກະທຳຜິດ, ຮູບຖ່າຍທີ່ກ່ຽວຂ້ອງ ແລະ ຂໍ້ມູນຫຼັກຖານອື່ນທີ່ເປັນປະໂຫຍດ. ພາຍຫຼັງທີ່ໄດ້ຮັບແຈ້ງຄວາມສຳເລັດແລ້ວ, ຜູ້ຮັບແຈ້ງຄວາມກໍຕ້ອງອ່ານເນື້ອໃນຂອງບົດບັນທຶກໃຫ້ຜູ້ມາແຈ້ງຄວາມ ແລະ ຜູ້ເຂົ້າຮ່ວມຮັບຟັງ, ພ້ອມທັງລົງລາຍເຊັນ ແລະ ແປະໂປ້ມືໃສ່ບົດບັນທຶກດັ່ງກ່າວ. ການດຳເນີນຄະດີຕໍ່ຜູ້ກະທຳຜິດນັ້ນ, ເມື່ອມີການແຈ້ງຄວາມຈາກບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ ຫຼື ມີການເຂົ້າມອບຕົວຂອງຜູ້ກະທຳຜິດທີ່ພົບເຫັນຮ່ອງຮອຍຂອງການກະທຳຜິດນັ້ນ ກ່ຽວກັບການຄ້າມະນຸດ, ເຈົ້າໜ້າທີ່ທີ່ກ່ຽວຂ້ອງກໍຕ້ອງມີການກວດກາ, ການຊັນນະສູດ, ການເອົາຄຳໃຫ້ການຂອງຜູ້ຖືກເຄາະຮ້າຍ ຫຼື ຜູ້ແຈ້ງຄວາມ, ລວມທັງພະຍານ. ນຳໃຊ້ວິທີການສືບສວນສອບສວນ ແລະ ມາດຕະການຕ່າງໆທີ່ສະກັດກັ້ນ ຕາມການກຳນົດໄວ້ໃນກົດໝາຍວ່າດ້ວຍການດຳເນີນຄະດີອາຍາ, ພ້ອມທັງການຮັກສາຄວາມລັບ ແລະ ຄວາມປອດໄພຂອງພວກກ່ຽວ. ນອກຈາກນັ້ນກໍຍັງມີການຮ້ອງຂໍທວງເອົາຄ່າເສຍຫາຍທາງແພ່ງ. ຜູ້ຖືກເຄາະຮ້າຍ ຫຼື ໂຈດທາງແພ່ງແມ່ນມີສິດຮ້ອງຂໍຄ່າເສຍຫາຍທາງແພ່ງໃນໄລຍະການດຳເນີນຄະດີ. ນອກຈາກຄ່າເສຍຫາຍທາງແພ່ງແລ້ວ, ການຈັດຕັ້ງທີ່ກ່ຽວຂ້ອງຕ້ອງໃຫ້ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍ ຕາມທີ່ໄດ້ກຳນົດໄວ້ໃນມາດຕາ 44 ຂອງກົດໝາຍວ່າດ້ວຍການຕ້ານການຄ້າມະນຸດ ແລະ ໃນຄຳຕັດສິນຂອງສານ. ສຳລັບມາດຕະການຕໍ່ຜູ້ທີ່ລະເມີດກົດໝາຍວ່າດ້ວຍການຕ້ານການຄ້າມະນຸດແມ່ນຈະໄດ້ກຳນົດຄື ສຳລັບມາດຕະການສຶກສາອົບຮົມ ແລະ ລົງວິໄນຕໍ່ຜູ້ລະເມີດ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ແລະ ຄອບຄົວທີ່ບໍ່ໃຫ້ການຮ່ວມມືຕໍ່ກັບວຽກງານການຕ້ານການຄ້າມະນຸດ ເປັນຕົ້ນແມ່ນ ການປ້ອງກັນ, ການສະກັດກັ້ນ, ການປ້ອງກັນ, ການຊ່ວຍເຫຼືອຜູ້ຖືກເຄາະຮ້າຍ ແລະ ໃນການດຳເນີນຄະດີທີ່ຖືກສຶກສາອົບຮົມ ແລະ ກ່າວເຕືອນ. ສຳລັບພະນັກງານເຈົ້າໜ້າທີ່ຂອງລັດທີ່ລະເມີດຂໍ້ຫ້າມຂອງກົດໝາຍວ່າດ້ວຍການຕ້ານການຄ້າມະນຸດນັ້ນ, ເຊິ່ງທີ່ມີລັກສະນະບາງເບົາ, ບໍ່ເປັນການກະທຳຜິດທາງອາຍາ ແລະ ຄວາມເສຍຫາຍບໍ່ຫຼວງຫຼາຍ, ແຕ່ບໍ່ມີຄວາມຈິງໃຈລາຍງານ, ເອົາຕົວຫຼົບຫຼີກຈາກການກະທຳຜິດຂອງຕົນ, ກໍຈະຖືກລົງວິໄນຕາມກົດໝາຍ ແລະ ລະບຽບການທີ່ໄດ້ກຳນົດໄວ້. ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ແລະ ຄອບຄົວທີ່ມີການລະເມີດກົດໝາຍວ່າດ້ວຍການຕ້ານການຄ້າມະນຸດ, ເຊິ່ງໄດ້ກໍ່ຄວາມເສຍຫາຍໃຫ້ແກ່ຜູ້ອື່ນ, ກໍຈະໄດ້ຮັບຜິດຊອບໃຊ້ແທນຄ່າເສຍຫາຍທີ່ຕົນໄດ້ກໍ່ຂຶ້ນເຊັ່ນດຽວກັນ. ສຳລັບການດຳເນີນຄະດີຕໍ່ຜູ້ກະທຳຜິດໃນສະຖານການຄ້າມະນຸດ, ບຸກຄົນຜູ້ໃດຫາກໄດ້ກະທຳຜິດໃນສະຖານການຄ້າມະນຸດນັ້ນ, ແມ່ນຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີ ຫາ 15 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບ ຫາ 100 ລ້ານກີບ ແລະ ນອກຈາກນັ້ນກໍຍັງຈະຖືກຮິບຊັບຕາມທີ່ໄດ້ກຳນົດໄວ້ໃນກົດໝາຍອາຍາ. ໃນກໍລະນີທີ່ມີການກະທຳຜິດທີ່ເປັນອາຈິນ, ມີການກະທຳຜິດທີ່ຈັດຕັ້ງເປັນກຸ່ມ, ຜູ້ຖືກເຄາະຮ້າຍເປັນເດັກ, ຜູ້ຖືກເຄາະຮ້າຍມີຈຳນວນແຕ່ສອງຄົນຂຶ້ນໄປ, ເປັນຍາດໃກ້ຊິດຂອງຜູ້ກະທຳຜິດ, ຜູ້ຖືກເຄາະຮ້າຍໄດ້ຮັບບາດເຈັບສາຫັດ ຫຼື ເສຍອົງຄະ, ນອກຈາກນັ້ນຍັງພິການ ຫຼື ເສຍຈິດ, ຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີ ຫາ 20 ປີ ແລະ ຈະຖືກປັບໃໝແຕ່ 100 ລ້ານກີບ ຫາ 500 ລ້ານກີບ. ນອກຈາກນັ້ນກໍຈະຖືກຮິບຊັບຕາມທີ່ໄດ້ກຳນົດໄວ້ໃນກົດໝາຍອາຍາ. ອີກກໍລະນີໜຶ່ງຂອງການກະທຳຜິດ ຫາກໄດ້ເຮັດໃຫ້ຜູ້ອື່ນ, ຜູ້ທີ່ຖືກເຄາະຮ້າຍ, ພິການຕະຫຼອດຊີວິດ, ຕິດເຊື້ອ HIV ກໍຈະຖືກລົງໂທດຕັດອິດສະຫຼະພາບຈຳຄຸກຕະຫຼອດຊີວິດ ຫຼື ໜັກໄປກວ່ານັ້ນແມ່ນປະຫານຊີວິດ ແລະ ຈະຖືກປັບໃໝແຕ່ 500 ລ້ານກີບ ຫາ 1,000 ລ້ານກີບ ແລະ ຈະຖືກຮິບຊັບ. ສຳລັບການກະກຽມໃຫ້ແກ່ການກະທຳຜິດ, ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດເຊັ່ນດຽວກັນ. ທ່ານຜູ້ຟັງ, ຫວັງວ່າບັນດາເນື້ອໃນທີ່ຜູ້ດຳເນີນລາຍການໄດ້ຄັດຈ້ອນມານຳສະເໜີຕໍ່ທ່ານຜູ້ຟັງນີ້ຈະເປັນປະໂຫຍດຕໍ່ທ່ານຜູ້ຟັງຫຼາຍພໍສົມຄວນ. ສະນັ້ນ, ມາຮອດນີ້ກໍແມ່ນໄລຍະສຸດທ້າຍຂອງທາງລາຍການກັນແລ້ວ. ຖ້າວ່າທ່ານຜູ້ຟັງທ່ານໃດທີ່ຍັງມີຄວາມຂ້ອງໃຈ ຫຼື ມີບັນຫາກ່ຽວກັບກົດໝາຍ ກໍສາມາດຂຽນຈົດໝາຍສົ່ງເຖິງລາຍການຂອງພວກເຮົາໄດ້. ທ່ານສາມາດຂຽນໜ້າຊອງສົ່ງເຖິງວິທະຍຸກະຈາຍສຽງແຫ່ງຊາດ ຕູ້ ປນ 310 ອີກເທື່ອໜຶ່ງ ຕູ້ ປນ 310 ນະຄອນຫຼວງວຽງຈັນ ຫຼື ທ່ານສາມາດເຂົ້າໄປເບິ່ງໄດ້ທີ່ເວັບໄຊຈົດໝາຍເຫດທາງລັດຖະການ ພິມເປັນພາສາລາວ, ເຊິ່ງຢູ່ໃນນັ້ນເພິ່ນກໍຈະໄດ້ນຳລະບຸກ່ຽວກັບກົດໝາຍ ຫຼື ນິຕິກຳລຸ່ມກົດໝາຍລົງໃສ່ເປັນຈຳນວນຫຼວງຫຼາຍ. ທ່ານສາມາດເປີດເຂົ້າໄປຫາຂໍ້ມູນໄດ້ຢ່າງງ່າຍດາຍ. ແລະ ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍນາຍຊ່າງຄວບຄຸມສຽງກໍຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.